ພິທີໄດ້ຈັດຂຶ້ນໃນວັນທີ 25 ເມສາ 2025 ໂດຍການເປັນປະທານຂອງສະຫາຍພົນໂທ ສາດສະດາຈານ ປະລິນຍາເອກ ທອງລອຍ ສິລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ມີສະຫາຍພົນຕີ ພັນແສງ ບຸນພັນ ກຳມະການຄະນະພັກກະຊວງປ້ອງກັນປະເທດ, ຫົວໜ້າການເມືອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ມີຄະນະພັກ, ຄະນະບັນຊາ, ແຂກຖືກເຊີນ ຕະຫຼອດຮອດພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍພັນໂທ ອິນພອນ ໄຊຍະສິດ ຮອງຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ ໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງຫົວໜ້າການເມືອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ. ໃນນີ້ ນາຍົກລັດຖະມົນຕີອອກດຳລັດແຕ່ງຕັ້ງສະຫາຍພົນຕີ ພັນແສງ ບຸນພັນ ເປັນຫົວໜ້າການເມືອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ແລະ ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການແຕ່ງຕັ້ງຄະນະອຳນວຍການ, ຄະນະກົມ, ຄະນະຫ້ອງ, ຄະນະວິຊາຄູ ແລະ ຄະນະຮັບຜິດຊອບນັກສຶກສາ ຂຶ້ນກັບວິທະຍາຄານປ້ອງກັນຊາດໄກສອນ ພົມວິຫານ. ໃນນີ້ກະຊວງປ້ອງກັນປະເທດຕົກລົງແຕ່ງຕັ້ງ ສະຫາຍພົນຈັດຕະວາ ສົງກາ ບຸນຄຸນ ເປັນຮັກສາການຫົວໜ້າການທະຫານວິທະຍາຄານ, ສະຫາຍພັນເອກ ສອນທະນູ ແກ້ວໝື່ນເຮືອງ ເປັນຮອງຫົວໜ້າການເມືອງວິທະຍາຄານ ທັງເປັນຫົວໜ້າກົມການເມືອງວິທະຍາຄານ, ສະຫາຍພັນເອກ ໄຊອຸດອນ ສຸພິລາ ເປັນຮອງອຳນວຍການຮັບຜິດຊອບວຽກງານວິທະຍາສາດ ທັງເປັນຫົວໜ້າກົມຄົ້ນຄວ້າວິທະຍາສາດການທະຫານການເມືອງວິທະຍາຄານ, ສະຫາຍພັນເອກ ສີພອນ ພົງສະຫວັດ ເປັນຫົວໜ້າຄະນະວິຊາຄູຍຸດທະສາດ, ສະຫາຍພັນເອກ ສິງ ບຸນນີວົງ ເປັນຮອງຫົວໜ້າກົມອົບຮົມກໍ່ສ້າງ, ສະຫາຍພັນໂທ ພົມມາ ທິບພະຄຸນ ເປັນຮອງຫົວໜ້າກົມຄົ້ນຄວ້າວິທະຍາສາດການທະຫານການເມືອງ, ສະຫາຍພັນໂທ ບຸນເຖິງ ບຸບຜາລີວັນ ເປັນຫົວໜ້າຫ້ອງການວິທະຍາຄານ, ສະຫາຍພັນໂທ ມາໄລວັນ ປັນຍາສິດ ເປັນຫົວໜ້າຫ້ອງການຄຸ້ມຄອງໂຄງການຫຼັກສູດ, ສະຫາຍພັນໂທ ໄພທູນ ແກ້ວວົງເພັດ ເປັນຫົວໜ້າຫ້ອງກວດກາອົບຮົມ ແລະ ຄຸນນະພາບມາດຖານການສຶກສາ, ສະຫາຍພັນໂທ ຄອນສະຫວັນ ພິມມະສອນ ເປັນຫົວໜ້າຫ້ອງການເໜືອມະຫາ. ພ້ອມນີ້ຍັງໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການແຕ່ງຕັ້ງຂັ້ນພະແນກການ ຂຶ້ນກັບວິທະຍາຄານປ້ອງກັນຊາດໄກສອນ ພົມວິຫານ ຕື່ມອີກ. ພ້ອມທັງຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງປ່ຽນແທນກຳມະການຄະນະບໍລິຫານງານພັກ, ກຳມະການຄະນະປະຈຳພັກ, ເລຂາຄະນະພັກວິທະຍາຄານປ້ອງກັນຊາດໄກສອນ ພົມວິຫານ. ໃນນີ້ ຄະນະພັກກະຊວງປ້ອງກັນປະເທດຕົກລົງບົ່ງຕົວແຕ່ງຕັ້ງກຳມະການຄະນະບໍລິຫານງານພັກ, ກຳມະການປະຈຳພັກ, ເລຂາຄະນະພັກວິທະຍາຄານປ້ອງກັນຊາດໄກສອນ ພົມວິຫານ ດັ່ງນີ້. ສະຫາຍພົນຕີ ພັນແສງ ບຸນພັນ ເປັນກຳມະການຄະນະບໍລິຫານງານພັກ, ເປັນກຳມະການຄະນະປະຈຳພັກ, ທັງເປັນເລຂາຄະນະພັກວິທະຍາຄານປ້ອງກັນຊາດໄກສອນ ພົມວິຫານ ແລະ ສະຫາຍພັນເອກ ປະລິນຍາເອກ ສົມພິນ ພົມມະຈັນ ເປັນກຳມະການຄະນະບໍລິຫານງານພັກ. ໂອກາດນີ້ ສະຫາຍພົນໂທ ສາດສະດາຈານ ປະລິນຍາເອກ ທອງລອຍ ສິລິວົງ ໃຫ້ກຽດໂອ້ລົມຕໍ່ພິທີການປະກາດແຕ່ງຕັ້ງນາຍທະຫານໃນຄັ້ງນີ້ ແມ່ນເປັນການປັບປຸງບູລະນະກົງຈັກການຈັດຕັ້ງນຳພາບັນຊາ, ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນກົກ, ໂດຍສະເພາະນາຍທະຫານຜູ້ທີ່ໄດ້ຮັບໜ້າທີ່ໃໝ່ໃນຄັ້ງນີ້ ຕ້ອງມີທັດສະນະຈຸດຢືນ ແລະ ຫຼັກໝັ້ນການເມືອງທີ່ໜັກແໜ້ນ, ສືບຕໍ່ຝຶກຝົນຫຼໍ່ຫຼອມຕົນເອງຢ່າງຮອບດ້ານ, ໃຫ້ກາຍເປັນພະນັກງານນຳພາໃຫ້ເຂັ້ມແຂງຮອບດ້ານ, ສ້າງໃຫ້ມີປັດໄຈໃໝ່ ແລະ ຜົນງານໃໝ່ໃຫຍ່ຫຼວງກວ່າເກົ່າ, ປະຕິບັດຫຼັກການນຳພາບັນຊາໃຫ້ສອດຄ່ອງຕາມຫຼັກການນຳພາຂອງພັກ, ປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງບຸກຄົນຮັບຜິດຊອບຢ່າງຈະແຈ້ງ.